ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ໄດ້ລົງກ່າວເຕືອນການຕັ້ງປ້າຍ, ການວາງເຄື່ອງຂາຍ ແລະ ການຖິ້ມຂີ້ເຫຍື້ອຊະຊາຍ ສ້າງຄວາມບໍ່ສະອາດ, ກີດຂວາງກວມເຂດສະຫງວນຢູ່ເສັ້ນທາງໜອງບົວທອງ ຫາ ໜອງບຶກ. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ນຳໂດຍທ່ານ ແສງສຸລິຍັນ ສິລິໂພຄາ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ທັງເປັນຫົວໜ້າຄະນະ ໄດ້ສົມທົບກັບບັນດາອົງການປົກຄອງບ້ານ, ກຸ່ມ ປກສ ບ້ານ ໄດ້ລົງແກ້ໄຂຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຢູ່ເສັ້ນທາງຕັດໃໝ່ບ້ານໜອງບົວທອງ ຫາ ໜອງບຶກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 25 ພຶດສະພາ 2026 ເພື່ອສ້າງຄວາມສະອາດຈົບງາມ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ເຊິ່ງໃນການລົງຄັ້ງນີ້ແມ່ນຈະໄດ້ລົງເຮັດບົດບັນທຶກກ່າວເຕືອນຕໍ່ຜູ້ທີ່ລະເມີດໃນການຕິດຕັ້ງປ້າຍບໍ່ຖືກຕາມລະບຽບ, ການຕັ້ງປ້າຍ ແລະ ການວາງເຄື່ອງຂາຍຊະຊາຍ, ກີດຂວາງກວມເອົາເຂດສະຫງວນທາງ, ການຖິ້ມຂີ້ເຫຍື້ອ, ສິ່ງເສດເຫຼືອໃນການກໍ່ສ້າງ, ເຮັດໃຫ້ເກີດຄວາມເປິເປື້ອນບໍ່ຈົບງາມ. ພາຍຫຼັງການລົງເຮັດບົດບັນທຶກກ່າວເຕືອນແລ້ວ, ຫາກພົບເຫັນອີກຈະໄດ້ປະຕິບັດຕາມລະບຽບ ແລະ ປັບໃໝ. ຊັ້ນມື້ນີ້ພວກເຮົາກະພ້ອມດ້ວຍທີມງານຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍພາຍໃນເມືອງສີໂຄດຕະບອງ ໄດ້ມາແກ້ໄຂບັນຫາການວາງເຄື່ອງຊະຊາຍເນາະ ເປັນຕົ້ນແມ່ນບັນດາປ້າຍໂຄສະນາ ແລະ ອຸປະກອນກົນຈັກຕ່າງໆ ທີ່ບັນດາຫ້າງຮ້ານຢູ່ລຽບຕາມເສັ້ນທາງໜອງບຶກ ໜອງບົວທອງນີ້ ຖືວ່າກະຍັງພົບເຫັນຫຼາຍໆພາກສ່ວນ ຫຼາຍໆຜູ້ປະກອບການ ໄດ້ມີການລະເມີດກ່ຽວກັບການວາງສິ່ງກີດຂວາງຢູ່ຕາມເສັ້ນທາງ. ໃນເມື່ອປະຊາຊົນກາຍໄປກາຍມາ ອາດຈະພົບເຫັນເນາະ ຢູ່ເສັ້ນທາງດັ່ງກ່າວ ດຽວນີ້ກໍໄດ້ມີການພັດທະນາຂ້ອນຂ້າງຈະຫຼາຍ. ສະນັ້ນ ບັນຫາທີ່ຕາມມາຕິດພັນກັບການພັດທະນາກໍແມ່ນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ, ໂດຍສະເພາະເສັ້ນທາງດັ່ງກ່າວນີ້ກໍຖືວ່າເປັນຜູ້ປະກອບການທຸລະກິດຈາກທາງຕ່າງປະເທດເນາະ ຂ້ອນຂ້າງຫຼາຍ ແລະ ກໍມີທັງຄົນລາວກໍມີເນາະ. ເພາະສະນັ້ນ ບັນດາການຈັດຕັ້ງລະບຽບການຕ່າງໆ ຖືວ່າກໍຍັງບໍ່ທັນເຂົ້າສູ່ລະບຽບໄດ້ດີເທົ່າທີ່ຄວນ. ສະນັ້ນ ກຳມະການຂອງພວກເຮົາມື້ນີ້ກໍໄດ້ມາລົງສົມທົບກັບ ໂດຍສະເພາະກໍແມ່ນບັນດາຫ້ອງການ ຍທຂ, ຫ້ອງການ ຄບຕ ແລະ ກະອົງການປົກຄອງບ້ານ ລວມເຖິງ ປກສ ກຸ່ມ ໄດ້ສົມທົບກັນລົງມາ ແລະ ຫ້ອງການຖະແຫຼງຂ່າວວັດທະນະທຳຂອງເມືອງ ເພື່ອມາແກ້ໄຂ. ຈຸດປະສົງຂອງມື້ນີ້ກໍແມ່ນ ຫຼັກໆ ເຮົາຊິໄດ້ມາເຮັດການບົດບັນທຶກຮ່ວມ ແລະ ການແຈ້ງເຕືອນກ່ອນ. ຄັນຖ້າຫາກວ່າຍັງມີບັນດາພາກສ່ວນຕ່າງໆ ທີ່ຍັງບໍ່ທັນຈັດຕັ້ງປະຕິບັດຕາມການແຈ້ງເຕືອນໃນຄັ້ງນີ້ ໂດຍສະເພາະກໍແມ່ນບົດບັນທຶກທີ່ວ່າເຮົາຈະໄດ້ເຮັດຮ່ວມກັບຜູ້ປະກອບການນີ້ ຄັນຖ້າຫາກວ່າໃນຄັ້ງໜ້າເນາະ ຍັງບໍ່ໄດ້ຮັບການແກ້ໄຂ ພວກເຮົາກໍຈະໄດ້ມີການສືບຕໍ່ລົງມາແກ້ໄຂຕື່ມ ໂດຍກໍຊິໄດ້ຖືການຈັດຕັ້ງປະຕິບັດລະບຽບເປັນຫຼັກເນາະ ເປັນຕົ້ນກໍແມ່ນການຍົກຍ້າຍສິ່ງກີດຂວາງ ຫຼືວ່າອາດຈະມີການສຶກສາອົບຮົມ ແລະ ຕິດພັນກັນນັ້ນອາດຈະມີການປັບໃໝຕາມລະບຽບການທີ່ທາງຂັ້ນເທິງໄດ້ວາງອອກຫັ້ນເນາະ. ຄັນຊັ້ນ ເພື່ອຄວາມເປັນລະບຽບຮຽບຮ້ອຍຢູ່ພາຍໃນສັງຄົມຂອງພວກເຮົາ ກໍໂດຍສະເພາະພາຍໃນເສັ້ນທາງສາຍຫຼັກຂອງເມືອງ ຈຶ່ງຮຽກຮ້ອງພໍ່ແມ່ປະຊາຊົນຜູ້ປະກອບການທັງໝົດເນາະ ພາຍໃນທົ່ວເມືອງນີ້ ກໍຢາກໃຫ້ເອົາໃຈໃສ່ໃນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເປັນຕົ້ນແມ່ນການວາງສິ່ງກີດຂວາງຕ່າງໆ ບໍ່ວ່າຈະເປັນປ້າຍໂຄສະນາ ຫຼືວ່າການຈອດຍານພາຫະນະທີ່ບໍ່ຖືກຕ້ອງຕາມລະບຽບ ຢູ່ບົນທາງຟຸດບາດ, ທາງຄົນຍ່າງ ຫຼື ເສັ້ນທາງຕ່າງໆ ທີ່ມີການສັນຈອນແອອັດ ເປັນຕົ້ນແມ່ນບັນດາຕິດພັນກັບຕະຫຼາດເນາະ ຫຼືວ່າຮ້ານຄ້າຂາຍຕ່າງໆ ຢູ່ພາຍໃນເມືອງ ກໍໃຫ້ບັນດາພໍ່ແມ່ພີ່ນ້ອງເອົາໃຈໃສ່ຊ່ວຍ. ແລະ ອີກອັນໜຶ່ງ ຕິດພັນກັບການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍນີ້ ມັນກໍຕິດພັນກັບເສັ້ນທາງໜອງບຶກ ໜອງບົວທອງ ກໍມີບັນຫາການຖິ້ມຂີ້ເຫຍື້ອຊະຊາຍ. ອັນນີ້ກໍຢາກໃຫ້ພໍ່ແມ່ປະຊາຊົນຜູ້ທີ່ເດີນທາງກາຍໄປກາຍມາ ກໍຊ່ວຍເປັນຫູເປັນຕາຊ່ວຍກັນເນາະ. ຄັນຖ້າຫາກວ່າພົບເຫັນ ກໍຊ່ວຍແຈ້ງໃຫ້ທາງອຳນາດການປົກຄອງບ້ານ ຫຼືວ່າອົງການປົກຄອງເມືອງເນາະ ບໍ່ວ່າຈະເປັນການຖ່າຍຮູບ ຫຼືວ່າວິດີໂອບຸກຄົນທີ່ວ່າມາຖິ້ມ ໃຫ້ເຫັນປ້າຍຄັກແນ່ເນາະ. ເພາະສະນັ້ນ ຄັນຖ້າຫາກວ່າເຮົາຊ່ວຍກັນຄົນລະເລັກລະໜ້ອຍ ຂ້າພະເຈົ້າເຊື່ອວ່າບັນຫາດັ່ງກ່າວກໍຈະຄ່ອຍໆດີຂຶ້ນເນາະ. ເຈົ້າ ຂໍຂອບໃຈ. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງເມືອງ ຍັງໄດ້ຝາກເຖິງທຸກພາກສ່ວນ ຕະຫຼອດຮອດຜູ້ປະກອບການທີ່ຄ້າຂາຍຢູ່ເຂດເສັ້ນທາງດັ່ງກ່າວ ຈົ່ງເປັນເຈົ້າການຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ ແລະ ປະຕິບັດຕາມລະບຽບຫຼັກການຢ່າງເຂັ້ມງວດ ເພື່ອຊ່ວຍກັນເຮັດໃຫ້ເມືອງສີໂຄດຕະບອງຮັບປະກັນໄດ້ຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ.